ສະບາຍດີ ມາເຈີກັນອີກແລ້ວ. ມື້ນີ້ຈະມາເວົ້າກ່ຽວກັບໄຟຟ້າສະຖິດເລື່ອງປຸ່ມເປົ້າດູດເຈ້ຍ, ເຊິ່ງອຸປະກອນຂອງເຮົາກໍຈະປະກອບມີປຸ່ມເປົ້າ, ເສັ້ນຜົມ ແລະ ເສດເຈ້ຍທີ່ຕັດເປັນປ່ຽງນ້ອຍໆ. ເຮົາຈະມາເລີ່ມການທົດລອງກັນເລີຍ. ຂັ້ນຕອນທຳອິດ, ເຮົາເອົາປຸ່ມເປົ້າ, ນີ້ເນາະ ປຸ່ມເປົ້າ, ມາຖູກັບເສັ້ນຜົມ, ຈະເຮັດໃຫ້ເກີດການຫົກຖູກັນລະຫວ່າງເສັ້ນຜົມກັບປຸ່ມເປົ້າ. ແລ້ວເຮົາຈະມາສັງເກດເບິ່ງປະຕິກິລິຍາຂອງມັນ. ນີ້ເນາະ. ແລ້ວຖ້າເຮົາເອົາປຸ່ມເປົ້າທີ່ຖູກັບເສັ້ນຜົມໄປໃກ້ເຈ້ຍຈະເກີດຫຍັງຂຶ້ນ? ວ້າວ! ເຫັນບໍ່? ປຸ່ມເປົ້າສາມາດດູດເຈ້ຍໄດ້. ສະຫຼຸບຜົນການທົດລອງ, ນິຍາມໄຟຟ້າສະຖິດເປັນປາກົດການທີ່ມີປະລິມານຜົນລົບລະດັບໄຟຟ້າ, ບັນຈຸບວກ ແລະ ບັນຈຸລົບ. ຈາກຜົນການທົດລອງຈະເຫັນວ່າ ເມື່ອເອົາປຸ່ມເປົ້າໄປຖູກັບເສັ້ນຜົມ ຈະເຮັດໃຫ້ເອເລັກໂຕນຫຼຸດ ຫຼື ເຄື່ອນທີ່ຈາກເສັ້ນຜົມໄປຫາປຸ່ມເປົ້າ, ຈຶ່ງເຮັດໃຫ້ປຸ່ມເປົ້າກາຍເປັນວັດຖຸຕິດໄຟຟ້າ. ເມື່ອເອົາປຸ່ມເປົ້າອອກຫ່າງຈາກຜົມ ຈະເຮັດໃຫ້ເສັ້ນຜົມຊີ້ໄປຕາມປຸ່ມເປົ້າ ເນື່ອງຈາກເກີດແຮງດຶງດູດ, ສະນັ້ນຈຶ່ງເປັນເຫດໃຫ້ເຈ້ຍທີ່ກາຍເປັນວັດຖຸຕິດໄຟຟ້າຄືກັນ ເກີດແຮງດຶງດູດເມື່ອເອົາປຸ່ມເປົ້າເຂົ້າມາໃກ້ນັ້ນເອງ.